ດັງສະໜັ່ນ. ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່, ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ Good morning, bonjour. ສະບາຍດີພີ່ນ້ອງ. ມື້ນີ້ກໍມາພົບມາພໍ້ກັນອີກເໝືອນເດີມພີ່ນ້ອງ, ແຕ່ວ່າມື້ອື່ນຂໍຢຸດເດີພີ່ນ້ອງເດີ, ຈະໄປແຕ່ເຊົ້າໆມື້ອື່ນ 6 ໂມງກໍ 6 ໂມງກວ່າກໍອອກຈາກບ້ານແລ້ວ, ໄປລະໄປແຕ່ເຊົ້າ. ສະບາຍດີວຽງໄຊ, ສະບາຍດີນ້ອງລັດດາວອນ, ສະບາຍດີບຸນຍໍເນາະ, ສະບາຍດີນ້ອງຈັນທະວີ ແລະ ສົມພອນ ທຸກທ່ານເດີພີ່ນ້ອງເດີ, CL9 ເກີມ ແລະກໍເບິດທຸກທ່ານທີ່ບໍ່ໄດ້ກ່າວຊື່ກ່າວນາມ. ຈະໄປແຕ່ເຊົ້າມື້ອື່ນ ຈະບໍ່ໄດ້ໄລຟ໌ສົດ, ແຕ່ຈະຖ່າຍ ອາດຈະຖ່າຍ ເພາະມື້ອື່ນແມ່ນມື້ທີ່ຈະເຮັດໃຫ້ມັນແລ້ວວ່າຊັ້ນໄປ, ຄັນມັນຊິແລ້ວ. ສະບາຍດີນ້ອງທະນາພອນ, ຊິໄຟນອລເລື່ອງເຮັດພື້ນຂອງວັດຫັ້ນແຫຼະ, ຈະເຮັດມື້ອື່ນເນາະ, ຈະໄປແຕ່ເຊົ້າ ແລະ ຈະບໍ່ໄດ້ອອກລາຍການເດີມື້ອື່ນເດີ, ຂໍພັກເດີ, ຂໍພັກໄປທຳບຸນສາກ່ອນ. ອະນຸໂມທະນາສາທຸນຳກັນເດີ, ໄດ້ບຸນນຳກັນເດີພີ່ນ້ອງເດີ. ໄປອອກແຮງງານກ່ອນມື້ອື່ນນີ້ ໄປເຮັດວັດຫັ້ນແຫຼະ, ຈະຖ່າຍອອກມາໃຫ້ເບິ່ງຢູ່, ຈະຖ່າຍກວາດເບິດມື້ອື່ນນະ. ຫຼັງຈາກແລ້ວແລ້ວກໍຈະຖ່າຍສະຫຼຸບ, ຕອນໄປກໍຈະຖ່າຍເບິ່ງວ່າຍັງຫຍັງແດ່, ແລະຕອນແລ້ວແລ້ວຈະຖ່າຍໃຫ້ເບິ່ງອີກ, ຈະເຮັດເປັນສອງຕອນມື້ອື່ນນະເນາະ, ອາດຈະມີໂອກາດໄດ້ຖ່າຍ. ສະບາຍດີມົນ, ສະບາຍດີຄຳພອນ, ເບິດທຸກທ່ານເດີພີ່ນ້ອງເດີ. ດັ່ງນັ້ນພີ່ນ້ອງ, ມື້ນີ້ກໍຢາກມາເວົ້າເລື່ອງວ່າ ປະເທດລາວ, ລາວຕົກຕ່ຳ ບໍ່ສົນໃຈປະຊາຊົນຕົວເອງ, ມີແຕ່ຊາດລາວທີ່ທຳລາຍປະຊາຊົນຕົວເອງ. ມັນແປກທີ່ສຸດໃນໂລກ ແມ່ນປະເທດລາວທຳລາຍປະຊາຊົນຕົວເອງ. ຂອບໃຈຫຼາຍໆເດີນ້ອງຈັນທະວີເດີ. ມັນແປກທີ່ສຸດວ່າປະຊາຊົນນັ້ນຖືກເຂົາທຳລາຍ, ປາກກໍບໍ່ໄດ້, ທ້ວງກໍບໍ່ໄດ້, ອອກມາຄັດຄ້ານກໍບໍ່ໄດ້, ມັນປາບ, ມັນປາມ, ມັນຂ້າ, ມັນແກງ. ແຕ່ຄົນຫວຽດນາມພີ່ນ້ອງ ຢູ່ແຂວງສະຫວັນນະເຂດບ່ອນດຽວ ຈັບໄດ້ບໍລິສັດໜຶ່ງ ຕັດທັງໄມ້ ຂຸດທັງບໍ່ແຮ່ ບໍ່ໄດ້ຮັບອະນຸຍາດເດ້. ບໍ່ໄດ້ຮັບອະນຸຍາດ. ມີລົດດຳ ລົດແມັກໂຄເປັນ 10 ກວ່າຄັນ ຂຸດຮ່ອນຄຳ ແລະມີບາຫຼອດ ເທລົງນ້ຳ ຂຸດເອົາໃນເຊປູນ ນຳລຳນ້ຳວ່າຊັ້ນໄປ, ລ່ອງຕາມລຳນ້ຳ ແລະປ່າໄມ້ກໍຕັດໄປພ້ອມ. ຈັກເທົ່າໃດປີມາແລ້ວ ແຕ່ຕາມັນບໍ່ເຫັນ, ຕາລັດຖະບານບໍ່ເຫັນ. ແລະພວກທ່ານຄິດວ່າເປັນຫຍັງເຂົາຈັ່ງລວຍເອົາ ລວຍເອົາເມືອງລາວນະ? ເຂົາອະນຸຍາດໃຫ້ຄົນພວກນີ້ມາຂຸດຄຳ, ອະນຸຍາດໃຫ້ຄົນພວກນີ້ມາຕັດໄມ້ແບບປິດລັບເດ້. ບໍ່ແມ່ນອະນຸຍາດທາງການເດ້, ໃຫ້ມາຂຸດໂລດ ແລ້ວກໍເກັບເງິນໂລດ. ເກີດກັນທຸກແຫ່ງທຸກຫົນໃນປະເທດລາວ, ທຸກເຂດທຸກແຂວງ. ພວກປ່າເຖື່ອນ ພວກສວຍໂອກາດວ່າຊັ້ນໄປ, ນ້ອງຈັນທະວີ ແກວເຂົ້າມາຂຸດ. ອັນນີ້ແກວໄດ້ເຈັກທາງເໜືອ ແກວທາງໃຕ້. ຫວຽດນາມມາຂຸດເອົາໄມ້ ມາຕັດເອົາໄມ້ ມາຂຸດເອົາບໍ່ແຮ່ ບໍ່ໄດ້ຮັບອະນຸຍາດ, ເຂົາກໍຫຼັບຫູຫຼັບຕາ ເພາະເຂົາໄດ້ກິນເງິນ. ດັ່ງນັ້ນມັນບໍ່ແປກທີ່ພວກພີ່ນ້ອງໄປເມືອງລາວຈັ່ງເຫັນວ່າ ຄົນພວກນີ້ເຂົາລ່ຳລວຍ. ພີ່ນ້ອງ ມັນຊິບໍ່ລ່ຳລວຍຈັ່ງໃດ ຂາຍປະເທດ. ສະບາຍດີບຸນຄົງ, ມັນຂາຍປະເທດ, ຂາຍປ່າໄມ້, ຕັດໄມ້ຂາຍໂດຍບໍ່ໄດ້ລົງທຶນຫຍັງເບິດ, ໃຫ້ອະນຸຍາດເຂົາຕັດ, ແລ້ວກໍເອົາເງິນມາໃສ່ຕົວເອງ. ນີ້ ອັນນີ້ແຫຼະພີ່ນ້ອງ, ມັນເປັນເລື່ອງແປກບໍ? ມັນບໍ່ໄດ້ແປກ ເພາະວ່າໂຈນຄອງເມືອງ. ຄອບຄົວບັກຄຳໄຕ, ຄອບຄົວບັກສອນໄຊ, ຄອບຄົວອີ່ວຽງທອງ ເປັນລູກໃນໄສ້ຂອງບັກຄຳໄຕ. ມັນອະນຸຍາດເບິດ, ເຂດພາກໃຕ້ມັນຄຸມເບິດ. ສະບາຍດີສຳລານ. ແລະຜູ້ໃດຈະມາຂຸດກໍແມ່ນມັນອະນຸຍາດ, ເງິນຫຼັ່ງໄຫຼເຂົ້າຄອບຄົວນີ້. ຄອບຄົວແກວມາຂາຍຊາດລາວ ພີ່ນ້ອງເອີຍ. ພີ່ນ້ອງເບິ່ງເອົາ. ຄົນລາວຍັງບໍ່ມີຫົວໃຈ, ຄົນລາວຍັງບໍ່ໄດ້ເຂົ້າໃຈ, ຍັງບໍ່ສົນການບ້ານການເມືອງ. ຄັນເວົ້າເລື່ອງຊັບສົມບັດ, ຄັນເວົ້າເລື່ອງປະເທດ, ເພິ່ນບໍ່ສົນໃຈ, ເພິ່ນບໍ່ໃຫ້ຄວາມສຳຄັນ. ໃຜຊິປຸ້ນ, ໃຜຊິເອົາກະຢ່າ. ຄົນລາວສົນໃຈຫຍັງ? ສົນໃຈຢາກໄປສ້າງວັດ, ສົນໃຈຢາກໄປສ້າງໂຮງຮຽນຢູ່ເມືອງລາວ, ແຕ່ລັດຖະບານລາວເຂົາບໍ່ສົນໃຈ. ເຂົາບໍ່ໃຫ້ຄວາມສຳຄັນ ພີ່ນ້ອງ. ເຈົ້າຊິໄປສ້າງກໍສ້າງໂລດໂຮງຮຽນ, ເຈົ້າຊິໄປສ້າງກໍສ້າງໂລດວັດ. ເຂົາບໍ່ມີສິນ, ເຂົາບໍ່ໄດ້ມີສາສະໜາ. ສ້າງໄວ້ກໍເປັນຫຍັງ? ເປັນຮັງໂຈນ, ເປັນເຄື່ອງມືຂອງໂຈນ, ເປັນບ່ອນໂຄສະນາຂອງໂຈນ. ໂຮງຮຽນກໍສ້າງໄວ້ໂລດ, ສ້າງໄວ້ໂລດ, ເຂົາບໍ່ສົນໃຈ. ແຕ່ຊິສ້າງໄວ້ 10 ຫຼັງ 20 ຫຼັງກໍບໍ່ມີປະໂຫຍດ. ມັນບໍ່ມີປະໂຫຍດ. ພີ່ນ້ອງໄປເຫັນບໍ່? ມີໃຜໄດ້ເຫັນບໍ່? ຂ້າພະເຈົ້າແຊໄປມື້ເຊົ້ານີ້. ເລື່ອງວ່າປະເທດລາວນັ້ນ ຮຽນໄປກໍບໍ່ມີຫຍັງ, ຮຽນຈົບມາກໍບໍ່ມີຫຍັງ. ເບິດປະເທດລາວນະ, ນັກຮຽນທີ່ເຂົ້າຈົບໄຮສະຄູລນີ້ນະ, ປີນີ້ມີ 3-4 ພັນຄົນເທົ່ານັ້ນໄປຮຽນນະ. ສະບາຍດີ ຣອນນີ. ມີ 3-4 ພັນຄົນໄປຮຽນ, ຜູ້ໃດກໍບໍ່ຢາກຮຽນ, ໄປໃສເບິດ? ເຂົາໄປໃສເບິດ? ພີ່ນ້ອງຟັງເອົາວ່າເຂົາໄປໃສເບິດ? ເຂົາໄປໃສ? ເຂົາໄປທຳງານປະເທດໄທເບິດ, ເຂົາໜີໄປບ່ອນອື່ນເບິດ. ເພາະຢູ່ໃນລາວເຂົາກໍບໍ່ມີກິນ, ເຂົາອຶດເຂົາຢາກ, ເຂົາບໍ່ມີທາງ, ເຂົາບໍ່ມີງານທຳ. ແລ້ວພີ່ນ້ອງ ເຂົາເຮັດຫຍັງຕອນນີ້? ພີ່ນ້ອງຄິດວ່າເຂົາເຮັດຫຍັງ? ເຂົາປ່ອຍໃຫ້ເດັກນ້ອຍລາວນີ້ນະ ມົ້ວສຸມ. ສະບາຍດີສອນ, ສະບາຍດີສົມຊາຍ. ເຂົາບໍ່ສົນໃຈ ເຈົ້າຊິສ້າງໂຮງຮຽນຊິຫຍັງກໍຕາມ, ພວກລາວນອກນີ້ຢາກໄປສ້າງ, ຢາກໄປສົ່ງເສີມສ້າງໂຮງຮຽນ, ສ້າງວັດ. ແຕ່ການເມືອງເປັນແບບນີ້ຢູ່, ຜູ້ປົກຄອງກໍຍັງເປັນໂຈນຢູ່, ມັນມີຄວາມໝາຍຫຍັງລະ? ດັ່ງນັ້ນພີ່ນ້ອງ, ເຖິງຈະຮຽນໄປ, ຈົບອອກມາກໍບໍ່ໄດ້ການ, ບໍ່ໄດ້ງານ, ເພາະໜ້າທີ່ແຕ່ລະໜ້າທີ່ ເຂົາເອົາໄວ້ໃຫ້ລູກໃຫ້ຫຼານເຂົາເບິດ. ເອົາໃຫ້ລູກຫຼານບັກຄຳໄຕ, ຫຼານບັກສອນໄຊ, ຫຼານບັກໄກສອນ, ຫຼານບັກໜູຮັກ, ຫຼານບັກສີສະຫວາດ ແກ້ວບຸນພັນ, ຫຼານບັກສົມສະຫວາດ ເລັງສະຫວັດ, ແມ່ນເອົາໃຫ້ລູກໃຫ້ຫຼານເຂົາເບິດ. ເຂົາກໍໜີໄປເຮັດວຽກຢູ່ເກົາຫຼີ, ເຂົາກໍໜີໄປເຮັດວຽກຢູ່ປະເທດໄທ, ໄປຮອດມາເລເຊຍ, ໄປຮອດອິນໂດເນເຊຍກໍມີ. ໜີມາອາເມລິກາແລ້ວກໍບໍ່ຢາກກັບກໍມີ. ນີ້ແຫຼະພີ່ນ້ອງ, ຖືກຂາຍໄປຈີນກໍພວກນັ້ນ. ນີ້ ຜູ້ຍິງຖືກຂາຍໄປຈີນ. ດັ່ງນັ້ນຄົນລາວກາຍເປັນຫຍັງ? ກາຍເປັນທາດໃນຊາດໂຕເອງ, ກາຍເປັນຂ້າທາດໃນຊາດໂຕເອງ. ຮຽນຈົບມາກໍບໍ່ໄດ້ໜ້າທີ່, ເຂົາໄວ້ໃຫ້ລູກໃຫ້ຫຼານເຂົາເບິດ. ຄັນໄປເຮັດການ ເງິນເດືອນກໍບໍ່ເກີນ 200 ດອນ, 200 ດອນ. ຄັນເງິນເດືອນບໍ່ເກີນ 200 ດອນ, ຕາມເຖົ້າສົມລິດ ໂພນເງິນລາວເວົ້າ, ລາວໄປປະເມີນເບິ່ງວ່າ ຖ້າບໍ່ຮອດ 400 ກວ່າຫຼຽນນັ້ນ, ອາເມລິການະບໍ່ພໍກິນໃນລາວ, ຢູ່ບໍ່ໄດ້. 200 ນີ້ບໍ່ມີຫຍັງ. ແມ່ນແທ້, ເງິນ 200 ນີ້ຫາຍແວັບ. ຕ້ອງໄດ້ 4 ລ້ານຂຶ້ນເມືອ ຈັ່ງພໍກິນເດ້. 4 ລ້ານດອນ, 4 ລ້ານກີບຂຶ້ນເມືອຈັ່ງພໍກິນ. ຊີວິດຄ່າຄອງຊີບໃນລາວປັດຈຸບັນນີ້ ແລ້ວລະບົບເງິນບາດໃນຕອນນີ້ 650 ກີບຕໍ່ບາດ. ຫຼື 700 ກີບຕໍ່ບາດ ໃນຕະຫຼາດມືດ. 50 ປີກ່ອນ ເງິນກີບເປັນລາຄາສະໄໝພະອານາຈັກລາວ 4 ກີບຕໍ່ບາດ. ດັ່ງນັ້ນ ເສດຖະກິດລາວກັບໄທ ໝາຍຄວາມວ່າແຕ່ກ່ອນ ເສດຖະກິດລາວດີກ່ອນ ຢູ່ກິນດີກ່ອນ ມີໂອກາດດີກ່ອນ ເພາະວ່າຄົນລາວມີໄຮ່ມີນາ ມີຊັບພະຍາກອນ ໄປມາສະດວກ ບໍ່ໄດ້ເຄັ່ງຕຶງ ບໍ່ໄດ້ກວດຂັນ ບໍ່ໄດ້ຈັບໄດ້ກຸມ ບໍ່ໄດ້ເຂັ່ນໄດ້ຂ້າ. ເຖິງຈະມີເສິກສົງຄາມແຊກແຊງຈາກແກວ ຈາກເຈັກ ຈາກຣັດເຊຍ ຈາກພວກຄອມມິວນິດ ແຕ່ເງິນລາວ 4 ກີບຕໍ່ບາດ. 100 ບາດຕໍ່ 100 ກີບຕໍ່ 25 ບາດ ໝາຍຄວາມວ່າ 4 ກີບຕໍ່ບາດ ພີ່ນ້ອງ ເຫັນບໍ່? ແລະແຕ່ກ່ອນເປັນຫຍັງຈັ່ງເງິນຈັ່ງດີແນວນັ້ນ? ແລະດຽວນີ້ເປັນຫຍັງເງິນຈັ່ງບໍ່ດີລະ? ບຸນຄົງວ່າຈັ່ງໃດເກາະ? ສ້າງໂຮງຮຽນກໍບໍ່ມີນັກຮຽນ ໂດຍສະເພາະແມ່ນ ມ.ປາຍ ບໍ່ມີໃຜໄປຮຽນ ເຂົາໜີໝົດ ເພາະວ່າເຂົາບໍ່ມີເງິນ ຮຽນໄປກໍບໍ່ມີປະໂຫຍດ ທຸ່ມເທເງິນຂາຍໄຮ່ຂາຍນາມາຮຽນກໍບໍ່ມີຄວາມໝາຍ. ນີ້ ເພາະລັດຖະບານບໍ່ໄດ້ຮັກປະຊາຊົນ ລັດຖະບານບໍ່ໄດ້ຫ່ວງປະຊາຊົນ ລັດຖະບານປ່ອຍໃຫ້ເປັນອາດຊະຍາກຳຂອງປະຊາຊົນ. ເພາະບັກສອນໄຊມັນເປັນແກວ ບັກທອງລຸນມັນເປັນແກວ ລັດຖະບານເປັນແກວ ມັນເລີຍບໍ່ສົນໃຈຄົນລາວ ມັນໃຫ້ຄວາມສຳຄັນແຕ່ພວກແກວມັນ ໃຫ້ມາຂຸດເອົາປ່າໄມ້ ໃຫ້ມາຂຸດເອົາບໍ່ແຮ່ຈົນໝົດຈົນກ້ຽງ ແລ້ວຍັງທຳລາຍແມ່ນ້ຳລຳເຊ ໃຫ້ປູປານານ້ຳຕາຍ ຄົນລາວບໍ່ມີອັນກິນອັນຢາກ ນ້ຳກໍກິນບໍ່ໄດ້. ຕັ້ງແຕ່ກ່ອນຂ້າພະເຈົ້າຍັງນ້ອຍ ນ້ຳເຊບັ້ງໄຟຂ້າພະເຈົ້າກິນໄດ້ ຂະໜາດບໍ່ໄດ້ກອງໄດ້ນ້ຳເຊບັ້ງໄຟນະ ເດືອນ 4 ເດືອນ 5 ນີ້ນະ ຕັກຂຶ້ນມາກິນເສີຍ ເດືອນ 11 ໄປແລ້ວ ຕັກຂຶ້ນມາກິນໄດ້ ນ້ຳເຊບັ້ງໄຟໃສ. ຂ້າພະເຈົ້າກໍບໍ່ເຫັນຕາຍ ບໍ່ເຫັນເຈັບທ້ອງເຈັບໄສ້ ເອົາມືກວາດຊື່ໆກໍກິນໄດ້ແລ້ວ ລອຍນ້ຳໄປກໍກິນໄດ້ແລ້ວ ນ້ຳນະ ມັນໃສ ມັນບໍ່ມີເຄມີ. ປາກໍຫຼາຍ ກຸ້ງກໍຫຼາຍ ຫອຍກໍຫຼາຍ ຢູ່ທາງກິນ ຢູ່ທາງຢາກ ຢູ່ທາງທຳມາຫາກິນ. ສະໄໝເປັນເດັກ ຢາກກິນປານີ້ ເອົາແຫໄປຫວ່ານລົງ ເອົາມອງໄປໃສ່ ໄດ້ກິນໂລດປາ. ມັນອຸດົມສົມບູນຂະໜາດໃດລະ? ລ້ຽງຂ້າພະເຈົ້າຈົນໃຫຍ່ມາ. ເຮົາບໍ່ມີເຂົ້າ ສົມມຸດນ້ຳຖ້ວມ ເຂົ້າບໍ່ມີກິນ ຫາປາໄດ້ກໍເອົາໄປແລກປາ ຂາຍປາແລ້ວໄປຊື້ເຂົ້າ ກໍໄດ້ກິນເຂົ້າ. ນີ້ແຫຼະ ຢາກໃຫ້ພວກທ່ານໄດ້ເຂົ້າໃຈວ່າ ເງິນສະໄໝກ່ອນ 4 ກີບຕໍ່ບາດ ມາດຽວນີ້ 650 ກີບຕໍ່ບາດ. ເປັນຫຍັງການ